ສອງຊາດລາວ-ຫວຽດນາມສ້າງສາຍໃຈດ້ວຍກິດຈະກຳແລກປ່ຽນວັດທະນະທຳຢູ່ທີ່ເມືອງປະທຸມພອນ. ວັນທີ 20 ມິຖຸນາ ປີ 2025 ທີ່ຜ່ານມານີ້, ຄະນະຊາວໜຸ່ມອາສາສະໝັກນະຄອນໂຮຈິມິນ ໄດ້ລົງເຄື່ອນໄຫວຈັດກິດຈະກຳຢູ່ທີ່ເມືອງປະທຸມພອນ ແຂວງຈຳປາສັກ, ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສົມບູນບ້ານໜອງບົວໃຫຍ່ ໂດຍການເຂົ້າຮ່ວມຂອງສະຫາຍ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງຈຳປາສັກ, ເຂົ້າຮ່ວມມີສະຫາຍ ແກ້ວຕາ ຍະວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງ, ສະຫາຍ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທີມງານຄະນະຊາວໜຸ່ມອາສາສະໝັກນະຄອນໂຮຈິມິນ ນຳໂດຍສະຫາຍ ນາງ ຫວຽນ ທີທູລິນ ກຳມະການຄະນະບໍລິຫານງານ, ຫົວໜ້າຄະນະເຍົາວະຊົນນະຄອນໂຮຈິມິນ ສສ ຫວຽດນາມ, ມີຮອງອຳນວຍການຫໍວັດທະນະທຳ ພ້ອມດ້ວຍເຍົາວະຊົນຈາກ ສສ ຫວຽດນາມ, ບັນດາສະຫາຍການນຳທີ່ກ່ຽວຂ້ອງຂັ້ນເມືອງ, ຮາກຖານບ້ານ, ຕະຫຼອດຮອດຄູອາຈານ ແລະ ນ້ອງນ້ອຍນັກຮຽນໂຮງຮຽນປະຖົມບ້ານໜອງບົວໃຫຍ່ ເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ສະຫາຍ ແກ້ວຕາ ຍະວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງ ກໍໄດ້ຂຶ້ນກ່າວຕ້ອນຮັບແຂກ ແລະ ມີຄຳເຫັນຕໍ່ພິທີວ່າ, ຕົນເອງໃນນາມຕາງໜ້າອົງການປົກຄອງເມືອງປະທຸມພອນ ສຸດທີ່ມີຄວາມທະນົງໃຈ ແລະ ດີອົກດີໃຈເປັນພິເສດ ທີ່ໄດ້ຕ້ອນຮັບບັນດາສະຫາຍຄະນະຊາວໜຸ່ມອາສາສະໝັກນະຄອນໂຮຈິມິນ ສສ ຫວຽດນາມ ທີ່ໄດ້ມາເຄື່ອນໄຫວເຮັດກິດຈະກຳຢູ່ເມືອງຂອງຂ້າພະເຈົ້າ, ເວົ້າລວມເວົ້າສະເພາະກໍຄືຢູ່ໂຮງຮຽນປະຖົມສົມບູນບ້ານໜອງບົວໃຫຍ່ໃນຄັ້ງນີ້ ແມ່ນບົນເສັ້ນທາງແຫ່ງຄວາມສາມັກຄີພິເສດ, ລະດູແຫ່ງຄວາມຟົດຟື້ນຫ້າວຫັນ, ຄວາມເສຍສະຫຼະ, ການປະກອບສ່ວນຂອງຄະນະຊາວໜຸ່ມອາສາສະໝັກນະຄອນໂຮຈິມິນ ສສ ຫວຽດນາມ. ຈາກນັ້ນກໍໄດ້ຈັດກິດຈະກຳຕ່າງໆ ເປັນຕົ້ນແມ່ນກິດຈະກຳແລກປ່ຽນວັດທະນະທຳບົດຟ້ອນລະຫວ່າງສອງຊາດລາວ-ຫວຽດນາມ, ພ້ອມນັ້ນກໍໄດ້ມອບຂອງຂວັນໃຫ້ແກ່ນ້ອງນ້ອຍນັກຮຽນ ເຊັ່ນ ສະໜາມເດັກຫຼິ້ນ, ກະເປົານັກຮຽນ 170 ໜ່ວຍ, ອຸປະກອນການຮຽນ ແລະ ປຶ້ມຂຽນ, ລວມມູນຄ່າທັງໝົດ 158 ລ້ານ 5 ແສນດົງ. ເຊິ່ງກ່າວມອບໂດຍສະຫາຍ ນາງ ຫວຽນ ທີທູລິນ ກຳມະການຄະນະບໍລິຫານງານ, ຫົວໜ້າຄະນະເຍົາວະຊົນນະຄອນໂຮຈິມິນ ສສ ຫວຽດນາມ ແລະ ຮັບໂດຍສະຫາຍ ຫັດຖະຈັກ ລັດຕະນາ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານໜອງບົວໃຫຍ່, ໂດຍຊ້ອງໜ້າການນຳຈາກແຂວງ ແລະ ເມືອງ, ບັນດາອົງການຈັດຕັ້ງທຸກພາກສ່ວນ, ຕະຫຼອດຮອດນ້ອງນ້ອຍນັກຮຽນ. ການມາເຄື່ອນໄຫວໃນຄັ້ງນີ້ຂອງຄະນະຊາວໜຸ່ມອາສາສະໝັກນະຄອນໂຮຈິມິນ ສສ ຫວຽດນາມໃນຄັ້ງນີ້ ແມ່ນເປັນການເສີມຂະຫຍາຍການປະກອບສ່ວນຢ່າງຕັ້ງໜ້າໃນການສືບທອດມູນມໍລະດົກທີ່ລ້ຳຄ່າຂອງສອງຊາດລາວ-ຫວຽດນາມ ແລະ ຫວຽດນາມ-ລາວ ທີ່ມີມາແຕ່ດົນນານ, ເປັນບາດກ້າວອັນໃໝ່ໃຫ້ແກ່ການສ້າງຄວາມຮັກແພງເຊິ່ງກັນແລະກັນ.